ສະບາຍດີນະ, ມື້ນີ້ທາງທີມງານຮຽນອອນລາຍ 24 ຊົ່ວໂມງ ຈະມາແນະນຳວິທີການປ່ຽນ ຫຼືວ່າດາວໂຫຼດຮູບພື້ນຫຼັງນະ ຫຼືວ່າແບັກກຣາວນະ ເພື່ອຄົນບາງຄົນຈະຍັງບໍ່ທັນຮູ້ນະ. ສຳລັບຜູ້ໃດທີ່ຮູ້ແລ້ວກໍສາມາດແຊໃຫ້ໝູ່ເພື່ອນຮັບຮູ້ນຳກັນໄດ້ນະ. ເຮົາຄລິກງ່າຍໆເນາະ, ເຮົາຄລິກຂວາຢູ່ໜ້າຈໍນີ້ເລີຍ ແລະເລື່ອນລົງມາເຂົ້າ Personalize ຕົວນີ້ເນາະ, ຄລິກເຂົ້າມາ ໜ້າຕ່າງມັນຈະເປັນແບບນີ້ນະ. ຕົວນີ້ເຮົາຈະມີແບັກກຣາວຢູ່ນີ້ນະ, ແບັກກຣາວ. ແຕ່ວ່າສຳລັບຕົວນີ້ ເຮົາກໍສາມາດໃຊ້ສອງແບບເນາະ. ໜຶ່ງຄືເຮົາມາເບິ່ງຢູ່ນີ້ນະ, ຕົວຢູ່ປັດຈຸບັນນີ້ເຮົາໃສ່ເປັນຕົວນີ້ນະ, ມາເບິ່ງຢູ່ນີ້. ສຳລັບຕົວນີ້ເຮົາສາມາດເລືອກໄດ້ເນາະ, ໃສ່ ຄລິກໃສ່ສາມແຈນີ້. ມັນຈະບອກເລືອກໄດ້ວ່າ ໜຶ່ງ Picture ເນາະ, ສອງ Solid Color ນະ ຫຼືວ່າ Slide Show ໝາຍຄວາມວ່າຈະເປັນຮູບນະ, ອັນນີ້ຈະເປັນສີນະ, ປະເພດສີ, ເຮົາເລືອກສີ ມັນຈະເປັນສີລວດ ແລ້ວກໍຈະເປັນສະໄລນະ, ສະໄລ. ຢູ່ໃນນີ້ຖ້າເປັນຮູບພາບນະ, ເຮົາຈະເອົາຮູບພາບເຮົາໃສ່, ເຮົາກໍມີແຕ່ເລືອກຮູບພາບນະ, ແລ້ວມັນກໍຈະໂຊໃຫ້ມາແບບນີ້ນະ. ເຮົາຢາກໄດ້ຮູບໃດ ເຮົາກໍເລືອກເອົານະ, ນີ້ ເຮົາເລືອກມັນກໍຈະປ່ຽນເລີຍເນາະ, ອາດຈະເຫັນທາງຫຼັງປ່ຽນໄປເລີຍນີ້ ເຮົາເລືອກ. ແຕ່ວ່າຖ້າວ່າຮູບຕົວນີ້ນະ ເຮົາຍັງບໍ່ຢາກໄດ້, ເຮົາຢາກໄດ້ຮູບທີ່ຢູ່ໃນຄອມຂອງພວກເຮົາ, ເຮົາກະເຂົ້າມາຕົວນີ້ Browse ນີ້ ຄລິກ Browse ນະ, Browse ມັນກໍຈະມາໃຫ້ເລືອກ. ຕົວນີ້ເຮົາຂໍມາເປັນ ຍົກຕົວຢ່າງເນາະ, ຮູບເຮົາຢູ່ໃສ ເຮົາກໍໄປເອົາຢູ່ໄຟລ໌ຕົວນັ້ນເນາະ. ຕົວນີ້ເຮົາຈະມີຮູບໜຶ່ງຢູ່ເດັສທັອບ, ຂ້າພະເຈົ້າຈະມາເອົາເດັສທັອບ. ອັນນີ້ຈະເປັນຮູບໜຶ່ງນະ, ນະ ຈະມີຮູບນີ້, ຂ້ອຍຍົກຕົວຢ່າງເອົາຮູບນີ້ເນາະ. ຕົວນີ້ຈະດັບເບິນຄລິກກໍໄດ້ ຫຼືຄລິກເທື່ອໜຶ່ງແລ້ວມາເລືອກຕົວນີ້ Choose Picture ນີ້ນະ, ກໍຄລິກເຂົ້າມາປຶບ ນີ້ຮູບພື້ນຫຼັງເຮົາກໍສະແດງວ່າຈະເປັນຮູບພື້ນຫຼັງທີ່ເຮົາເລືອກນະ. ບັດນີ້ນະ ສົມມຸດວ່າເຮົາຕ້ອງການດາວໂຫຼດຈາກອິນເຕີເນັດ ຫຼືວ່າຊອກຮູບພື້ນຫຼັງເປັນຊຸດງາມໆເນາະ, ໂດຍສະເພາະເຮົາຈະເລືອກຕົວນີ້ເນາະ ສະໄລໂຊນີ້, ວ່າສະໄລໂຊນີ້ມັນຈະເປັນຊຸດຮູບພື້ນຫຼັງເນາະ, ຢ່າງທີ່ຂ້າພະເຈົ້າເລືອກນີ້ ມັນຈະ ເວລາເຮົາເລືອກເນາະ ຊຸດພື້ນຫຼັງມັນຈະມີເປັນ 10 ເປັນ 20 ແນວນັ້ນ ເຮົາຢາກໃຫ້ມັນສະໄລ ໃຊ້ເວລາເທົ່າໃດ ກໍຄືຕົວນີ້ນະ. ເຮົາຈະມາເບິ່ງຢູ່ນີ້ ຢູ່ນີ້ມັນບອກວ່າ Change picture every ນະ every ຫຍັງ every ນີ້ແຫຼະນະ 1 ນາທີນະ 1 ນາທີ ຫຼືເຮົາສາມາດເລືອກໄດ້ເນາະ, ຖ້າຕ້ອງການມັນຫຼາຍກວ່ານີ້ກໍຄລິກໃຫ້ຕົວນີ້ນະ, ມັນຈະອອກມາ 10 ນາທີ 30 ນາທີ ຊົ່ວໂມງໜຶ່ງຊີ້ນະ, ມັນຈະປ່ຽນໄປເທື່ອລະພາບ ເທື່ອລະພາບນະ. ແລະ ບັດນີ້ວິທີການເຮົາຈະຊອກຫາສະໄລມາແຕ່ໃສເນາະ, ຖ້າວ່າເຮົາຕ້ອງການສະໄລອື່ນ ເຮົາແນະນຳມາ ນຳລົງມາ ມາໃສ່ເທມນີ້ນະ, ຄລິກເທມນີ້. ຕົວນີ້ມັນກໍຈະມີຕົວທີ່ເຮົາໂຫຼດມາໄວ້ແລ້ວເນາະ, ມັນກໍຈະມີຢູ່ໃນນີ້ນະ, ອັນນີ້ໂຊນຕົວນີ້ ຕົວນີ້ແມ່ນຕົວທີ່ເຮົາໂຫຼດມາໄວ້ແລ້ວນະ. ແລະ ບັດນີ້ຖ້າວ່າເຮົາຕ້ອງການຕົວໃໝ່ເນາະ, ຕົວທີ່ເຮົາຢາກເລືອກຕົວໃໝ່ນະ, ເຮົາມາຄລິກໃສ່ນີ້, ເຮົາມາເອົາ Get more themes in Microsoft Store ນະ, ໝາຍຄວາມວ່າເຮົາຈະດາວໂຫຼດມາຈາກ ເອີ້ນວ່າຮ້ານຄ້າຂອງ Microsoft ນະ. ຢູ່ໃນນີ້ມັນກໍຈະມີທັງຕົວຟຣີນະ ແລ້ວກໍຈະມີທັງຕົວຈ່າຍເງິນນະ. ພວກເຈົ້າສາມາດເລືອກໄດ້ ມັກຕົວໃດນະ, ຕົວງາມໆກໍມີຫຼາຍນະ. ຢູ່ໃນນີ້ ຫຼືວ່າຖ້າວ່າມັນຫຼາຍເກີນໄປນະ ຍັງມີອັນບໍ່ຖືກໃຈຢູ່ ເຮົາກໍສາມາດເລືອກໄດ້ນະ. ຢ່າງເຊັ່ນ ເຮົາສາມາດຄົ້ນຫາຢູ່ຕົວນີ້ນະ, ມາເບິ່ງຕົວນີ້ ຈະເປັນ search ເຮົາກໍມາເສີດເອົາ ເຮົາມັກຫຍັງນະ, ເຮົາກໍພິມເຂົ້າໄປ. ຕົວຢ່າງວ່າຂ້ອຍມັກ ຂ້ອຍຈະເປັນຄົນມັກກ່ຽວກັບທຳມະຊາດເນາະ, ຂ້ອຍຈະພິມ natural ນະ, ກໍ natural ຄລິກປັບ ດູເອັນເຕີປັບ ມັນກໍຈະຄົ້ນ ລໍຖ້າແປັບໜຶ່ງ ມັນຈະມີຮູບກ່ຽວກັບ natural ນະ, ຕົວທີ່ຟຣີກໍມີນີ້ເນາະ, ຕົວທີ່ຟຣີກໍມີ ຕົວທີ່ ໄດ້ຈ່າຍເງິນກໍມີນະ ແນ່ ຈະມີຕົວໄດ້ຈ່າຍເງິນກໍມີ ຫຼືເຮົາຕ້ອງການລອງເລືອກຈະເປັນສັດນະ ຕົວຢ່າງ animal ນະ ເຮົາກໍ enter ເລີຍນະ ມັນກໍຈະເປັນຮູບພາບໂຊນະ ກ່ຽວກັບສັດອອກມາໃຫ້ເຮົາວ່າເຮົາມັກສັດຕົວໃດນະ ເຮົາກໍດາວໂຫຼດເອົາ. ອັນນີ້ຂ້າພະເຈົ້າ ແຕ່ວ່າຂ້າພະເຈົ້າຈະພາພວກເຈົ້າດາວໂຫຼດຄື natural ເນາະ natural enter ປັບ ອອກມາເລີຍນະ ຈະມີ ເຮົາຂໍເລືອກເປັນຮູບສີສັນໃສໆນະ ເຮົາເລືອກຕົວນີ້ເລີຍນະ ຄລິກປຶບ ຄລິກຊ້າຍເຂົ້າມາ ມັນກໍລໍຖ້າແປັບໜຶ່ງນະ ແຕ່ວ່າທີ່ສຳຄັນມັນ ເຮົາຕ້ອງເຊື່ອມຕໍ່ອິນເຕີເນັດ ບັນດາທ່ານນະ ເຮົາກໍຈະມາເຫັນມຸມນີ້ເລີຍ free ນະ ເຮົາກໍ get ເຮົາກໍກົດ get ນະ ຄລິກຊ້າຍເລີຍ ມັນຈະວ່າ use across your device ເຮົາກໍ ຕົວນີ້ຈະເປັນ sign in with Microsoft and use this on any compatible device ເຮົາກໍບໍ່ຈຳເປັນຕ້ອງ sign in ນະ ເຮົາເອົາ no thanks ນີ້ເລີຍ ແລ້ວມັນກະ ລໍຖ້າແປັບໜຶ່ງ ມັນກໍຈະທຳການດາວໂຫຼດໃຫ້ເຮົາເລີຍເນາະ. ນີ້ເຮົາຈະເບິ່ງຢູ່ຈຸດນີ້ນະ ເຮົາຈະສັງເກດຢູ່ນີ້ ໝາຍຄວາມວ່າປັດຈຸບັນນີ້ມັນກຳລັງດາວໂຫຼດຢູ່ນີ້ແຫຼະນະ ແຕ່ວ່າຍັງບໍ່ທັນສຳເລັດ. ນີ້ມັນກະເລື່ອງຄວາມໄວຂອງມັນ ມັນກະຈະຂຶ້ນກັບອິນເຕີເນັດເນາະ ມັນຈະຂຶ້ນກັບອິນເຕີເນັດຂອງພວກເຮົາວ່າຄວາມໄວຂອງເຮົາຊ້າຫຼືໄວ. ແລະ ເພາະອີກຢ່າງເຮົາມາເບິ່ງວ່າໂຕທີ່ເຮົາເລືອກນະ ນີ້ ໂຕທີ່ເຮົາເລືອກ ມັນຈະເຫັນຢູ່ຈຸດໜຶ່ງກໍຄືນີ້ ມັນຈະມີຫຍັງ ມີ sound set ນະ ມີ sound set Windows 10 ໝາຍຄວາມວ່າຢູ່ໃນນີ້ມັນຈະມີ 20 ຮູບນະ. ເພາະສະນັ້ນ ຖ້າວ່າເຖິງມີຈຳນວນຮູບມັນຫຼາຍ ຄວາມຈຳມັນກໍຈະສູງ ແລ້ວກໍເວລາເຮົາໂຫຼດມັນກໍຈະເຮັດໃຫ້ຊັກຊ້າໜ້ອຍໜຶ່ງນະ. ດຽວເຮົາລໍຖ້າກັນແປັບໜຶ່ງເລີຍນະ. ເຈົ້າ ຜ່ານໄປເນາະ ລໍຖ້າແປັບໜຶ່ງເນາະ ແລ້ວມັນຈະດາວໂຫຼດສຳເລັດ ແລະ ຈຸດທີ່ດາວໂຫຼດສຳເລັດນະ ເຮົາກໍມາເບິ່ງຢູ່ມຸມນີ້ນະ ມັນຈະບອກວ່າ this product is installed ໝາຍຄວາມວ່າຫຍັງ? ໂຕທີ່ເຮົາໂຫຼດມານີ້ນະ ຖືວ່າມັນຈະໄດ້ຖືກນຳໃຊ້ເປັນຮູບພື້ນຫຼັງຂອງເຮົາແລ້ວເນາະ. ເຮົາກໍຈະກົດ apply ນີ້ເລີຍ ຫຼືຈະຄລິກອອກກໍໄດ້ ບໍ່ເປັນຫຍັງເນາະ. ເວລາຄລິກອອກປຶບ ເຮົາມາເບິ່ງຢູ່ເທມນີ້ ເຮົາກໍຈະມາເຫັນໂຕທີ່ເຮົາດາວໂຫຼດມາໂຕນີ້ນະ. ອັນນີ້ເຮົາກໍຄລິກໃສ່ກໍໄດ້ນະ ຖ້າວ່າຈະເລືອກນະ ຫຼືວ່າມາເບິ່ງມັນ ເຮົາກໍຈະຄລິກມາໃສ່ໂຕນີ້ ຄລິກມາໃສ່ໂຕນີ້ ໝາຍຄວາມວ່ານີ້ກໍຄືເປັນການປ່ຽນຮູບພື້ນຫຼັງເນາະ ໂດຍທີ່ນຳໃຊ້ເທມທີ່ເຮົາດາວໂຫຼດມານະ. ຫຼືວ່າທ່ານໃດຖ້າບໍ່ຢາກໄດ້ຮູບທີ່ເປັນສະໄລ ຫຼືເປັນຮູບພື້ນຫຼັງ ກໍສາມາດຊອກດາວໂຫຼດເອົາຕາມເວັບໄຊຕ່າງໆ ທີ່ມັນໃຫ້ຟຣີ ຫຼືຈະເອົາຮູບສ່ວນຕົວຂອງເຮົາ ຄືຂ້າພະເຈົ້າແນະນຳເລີຍກໍໄດ້ເນາະ.